ຍອດ ສຸດຍອດ ໂຕໃຫຍ່ ໂຕໃຫຍ່. ປາດໂທ້ ໂຕໜຶ່ງຍັງຊ່ຳນີ້ ນີ້ ຄືປີ້ງປາຄໍ ປີ້ງປາຄໍທຸກຄົນ. ໂອ້ໂຕ ສຸດຍອດເລີຍນີ້. ຄົນໄທເຂົາວ່າປາເຫີ ປາຊ່ອນ ປາຊ່ອນບໍ່ ຄົນໄທວ່ານະ. ປາຊ່ອນ. ທັກທາຍພໍ່ແມ່ພີ່ນ້ອງໝົດທຸກຄົນເດີ ມື້ນີ້ກໍບ່າວກໍຢູ່ທີ່ນາລຸງໃໝ່ຂອງເຮົາເນາະ. ມື້ນີ້ກໍມື້ງາມຍາມດີພີ່ນ້ອງ ກໍເຮົາກໍໄດ້ມາເອົາປາ ມາເອົາປາຢູ່ນາລຸງໃໝ່ພີ້ລະເນາະ. ກະຄືວ່ານັ້ນແຫຼະ ເຮົາກະຊິຕັ້ງມາເຮືອນເພິ່ນຊິມີງານດອງເນາະ ມື້ອື່ນງານດອງ ແຕ່ວ່າເຮົາມື້ນີ້ຫາຢູ່ຫາກິນກ່ອນເນາະ. ເປັນແນວໃດ ດຽວໄປຊົມໄປເບິ່ງກັນໄດ້ເລີຍເນາະທຸກຄົນ. ດຽວອັນພວກອັນເພິ່ນກະຊິລົງໜອງກັນແລ້ວເນາະ. ນີ້ທຸກຄົນ ຕອນນີ້ກະຄືໜອງຂອງເຮົາຊິລົງເນາະ. ຕອນນີ້ເພິ່ນກຳລັງຕັ້ງມອງ. ຖ້າບໍ່ໄດ້ປານີ້ ຊິເອົາເປັດນີ້ແຫຼະກິນນີ້ ເນາະລູກເນາະ. ອັນນີ້ເພິ່ນຊິກາງແຍງໄວ້ໃສ່ປາທຸກຄົນ ແຕ່ວ່າບໍ່ໃຫ້ມັນຕາຍນະເນາະ. ຈັກກໍກາງແຍງໄວ້ແຕ່ຊື່ບໍ່ຈັກເນາະ. ຕອນນີ້ກໍທາງພຸ້ນກະຂວ້າງແຫເດ້. ນີ້ກຳລັງເຮັດກະຊັງມັນເລີຍ ເຮັດກະຊັງ ເຮັດກຸ້ງ. ໄປທຸກຄົນ ຈະເປັນແນວໃດກໍເບິ່ງ ໄປເບິ່ງນຳດຽວເນາະ ວ່າມັນຊິໄດ້ຫຼືບໍ່ໄດ້ເນາະ. ຕອນນີ້ກໍລົງ ຈະໄດ້ຮອດເຊີຊ່ຳໄດ້ແລ້ວເນາະ ໂຕໃຫຍ່ນະ. ເບິ່ງໂຕໃຫຍ່ນີ້ 4-5 ເດືອນປານີ້ນະ. ເບິ່ງດູ ລ້າງດູຫາ. ໂອ້ຍ ໄປແລ້ວ. ດຽວໄດ້ກໍເພິ່ນກໍຖິ້ມໃສ່ແຍງເນາະ ເພາະວ່າບໍ່ໃຫ້ມັນຕາຍເດ້. ຝັງໄວ້ ຝັງໄວ້. ມື້ເລີຈະມາເອົາມື້ອື່ນ. ເອີ ມື້ອື່ນ. ເອີ ນ້ຳກໍໂຄດເຢັນທຸກຄົນ. ປາດໂທ້ ໜອງນ້ອຍໆກໍປາຫຼາຍໆໜຶ່ງ ໃຫຍ່ພ້ອມ. ດຽວແກ້ມາທາງພີ້ນະ ບ່ອນນັ້ນລະ ໂຕໃຫຍ່ໄປນະ. ນີ້ໂຕໃຫຍ່ນະ. ຮະ? ນີ້ໂຕໃຫຍ່. ເອີ ໄປ ເຕ້ຍ ເຕ້ຍຕີນຕົດເນາະ. ເອີ ປາກຳລັງດອງທຸກຄົນ. ບັນຍາກາດກໍມ່ວນຄັກອີ່ຫຼີນີ້. ອ້າວ ຄົນເຕະມັນລົງນ້ຳເລິກເນາະ ໂຕໝູແຫຼະ. ຫາວບໍ່? ມັນເປັນຫຼຸມນີ້. ຄົນມາເບິ່ງ ຊິຖືກຫຼືບໍ່ນີ້? ອັນຖືກແຕ່ປານ້ອຍແຫຼະ. ເອີ ນີ້ ໜຶ່ງ ນີ້ ສອງໂຕ ເອົາຄູ່ມາ. ໄດ້ຢູ່ໄດ໋ເນາະ. ນີ້ ໄມ້ກໍເຂົ້າເນາະ ແຫນີ້ເນາະ. ໂອ້ ມັນບໍ່ໄດ້ເລີະໄດ໋. ໝານນີ້ກໍໝານ ບໍ່ຕ້ອງຫ້າວນີ້ນະ. ເອົາຂຶ້ນມາຈະເລົ່າແຮງກໍປິວລົງໜອງນ້ຳອີກຄືເກົ່າ. ລີບ ເອີ ລີບລະ ລົງລະແມ່ ສີ່ ໂອ້ຍ ຖິ້ມແມ່. ເດ້ ປາເຈົ້າຂອງນາເພິ່ນນີ້ແຫຼະ ອີລຸງເຮົາ. ເບິ່ງ ຫຼາຍເດ້ ຫຼາຍບໍ່? ເດ້ ຫາກະໄດ້ຫຼາຍເຕີບແລ້ວເນາະ. ໃຫຍ່ບໍ່ແລ້ວ ປາໂຕ. ໂອ້ ມີແຕ່ໃບຕອງນຳທັງເບິດ. ແກະໄປເລື້ອຍໆ. ນີ້ນະ ພວກແກະແຫ ຂີ່ມາ ຂີ່ມາແລ້ວ ເນາະ ແຫຢາງກໍໝານເດ້ນີ້. ໂອ້ ໂອ້ຍ ລຸງກາງເກງໃນຄືໝໍໄຟເຂົາເບິ່ງແລ້ວບັດ ແນວເອາະໄດ້ອະ. ໂອ້ ໂຕ ເບິ່ງໂຕໃຫຍ່ ໂຕໃຫຍ່ ໂຕໃຫຍ່. ລຽບຕີນມັນ ລຽບຕີນມັນ. ເອີ ໂຕໃຫຍ່ ເບິ່ງໂຕໃຫຍ່ທຸກຄົນ. ບໍ່ ໂຕ ປາດອງປຸນປັນປຸນປັນຢູ່. ເອີ ໄປແລ້ວ ປາໃຫຍ່ ສົງໄສຢ້ານບໍ່ໄດ້ແລ້ວນີ້. ໃຫຍ່ຈັກເທື່ອ ປາໃຫຍ່ນະ. ໂອ້ຍ ແຕ່ຜູ້ຂະລົກທັງເບິດຈ້ຳ. ປິດມອງ ປາຖືມອງຢູ່ນະ. ເອີ ຢ່າໃຫ້ເງືອກມັນຫັກບັກສີ. ເອີ ຕາຍໄດ້ ຕາຍໄດ້. ເອົາມາໃສ່. ເອີ ໂຕໃຫຍ່. ໂອ້ຍ ຕາຍ ຕີນມັນໂລດໂຊເອີຍ. ແຫບໍ່ຕາຍ. ຖືມອງມັນເອົາຍະເນາະ ມັນເງີະປະມັນໄປເລີຍ ມັນກໍຕາຍແລ້ວ. ທາງພຸ້ນນັ້ນ ພີເອົາປາໃຫຍ່ຢູ່ນະ. ຢ້ານບໍ່ໄດ້ຢູ່ປາໃຫຍ່ຕົວນັ້ນເນາະ. ວ້າໂຕ ສຸດຍອດ ສຸດຍອດ ໂຕໃຫຍ່ ໂຕໃຫຍ່. ວ້າໂຕ ໂຕໜຶ່ງຍັງຊ່ຳນີ້. ນີ້ ແລ່ນມາຢຽບຫຼັງມັນນະ. ໂຕໃຫຍ່ທັງໝົດ. ວ້າໂຕ ທຸກຄົນ ກະຈັບເຈົ້າແຫທັນແຮງໆນີ້ນະ. ໂອ້ຍ ມາແມ່ຄູ່ນະ. ໂຕໃຫຍ່ໆທັງເບິດນີ້ ໂຕໃຫຍ່ນີ້. ອັນນີ້ປາເກັດແລບນີ້. ຈັກປີປາເກັດແລບນີ້ນະ? ໂອ້ຍ ຄົງຈະປີນີ້ ປີໜຶ່ງ ປີໜຶ່ງເນາະ. ດູ ປ່ອຍເນາະ. ເອີ ປ່ອຍປາເຫຼືອງນ້ອຍເນາະ. ນີ້ ເອົາ ຕອນນີ້ກຳລັງເກັບປາທຸກຄົນ. ສຸດຍອດເລີຍປານີ້. ຈັບຈອມມາຂຶ້ນຈອມແລ້ວນະ ປາໃຫຍ່. ສອງໂຕນີ້ ອັນນີ້ຄືປາກິນຫຍ້າ. ນີ້ຄືປາກິນຫຍ້າ ປາກິນຫຍ້າຫຼືປາແບບວ່າ ປາກິນແລບເນາະ. ປາກິນແລບ ປາກິນແລບທຸກຄົນ. ນີ້ນະທຸກຄົນ ເພິ່ນໄດ້ກະເອົາມາປ່ອຍເທື່ອນີ້ເນາະ ເພາະວ່າບໍ່ໃຫ້ມັນຕາຍເດ້ ເພາະວ່າຮອດມື້ອື່ນນີ້ເພິ່ນຊິມາເອົາເນາະ ເພາະວ່າມື້ນີ້ກະເພິ່ນເອົາແລ້ວກະກິນຢູ່ນີ້ ແຕ່ວ່າບໍ່ໄດ້ເອົາເມືອເຮືອນເນາະ ແຕ່ວ່າມື້ອື່ນພຸ້ນລະ. ອັນນີ້ຄືອັນຢູ່ອັນກິນຂອງພວກເຮົາເນາະ ຖືມາກິນຢູ່ນາພີ້ທຸກຄົນ. ນີ້ ຜັກໂວ້ ຜັກຫອມ ມີໝົດເນາະ. ອັນນີ້ກະຈົກໄປນ້ຳໃສນີ້ ນ້ຳໃສ ນ້ຳມີແຮງເນາະ. ຕອນນີ້ກໍເພິ່ນກໍກຳລັງເອົາເລື້ອຍໆເນາະ. ຕອນນີ້ກະເພິ່ນກໍໄດ້ປາແລ້ວ ໂຕໃຫຍ່ທັງໝົດສອງໂຕ ລວມທັງໝົດໂຕໃຫຍ່ເປັນຫ້າໂຕເນາະ. ໄດ້ມາ ເອົາລໍ ໂຕໃຫຍ່ທັງໝົດນີ້ ປາກິນຫຍ້ານີ້. ໂຕນີ້ກະແມ່ນນີ້ ສອງໂຕ ເບິດ. ໂຕໃຫຍ່ອອກຫັ້ນ. ສະແດງວ່າຍັງມີຫຼາຍໂຕໃຫຍ່ນະ ຕົບບໍ່ທັນ. ໂອ້ ໂຕນີ້ກະໂຕໃຫຍ່ອີ່ຫຼີ ລະດັບໂລພຸ້ນແລ້ວນີ້. ໂລປາຍເອີຍ ໂລປາຍບໍ່? ນີ້ຄືປາກິນແລບເດ້ນີ້. ບໍ່ແມ່ນປາຕີນ. ຮະ? ປາຕີນ. ນີ້ຄືປາຄໍ ຄົນໄທເຂົາເອີ້ນປາຄໍນະ. ໂອ້ ບໍ່ຈັກ. ນີ້ເພິ່ນກໍຢາກເຊັມໄປປີ້ງກິນແກ້ມກັບນ້ຳໃສເລີຍເນາະ. ມື້ນີ້ເຮົາຊິມາເຮັດເມນູພີເລີກິນ ແນວເລີກິນລຸງ ນອນເພບໍ່? ຊ່ອຍຈ້ຳ ຊ່ອຍຈ້ຳ. ຂັ້ນຕອນທຳອິດເຮົາກໍປອກໜັງມັນອອກ ປອກຊີ້ນມັນອອກ. ເຊຟເດ້ນີ້ ມາເບິ່ງເຊຟນີ້. ຕອນນີ້ເຮົາກໍໄດ້ເລິກໜັງນະວ່າ ໄຂ່ມັນຫຼາຍແທ້ນີ້ ໄຂ່ມັນຫຼາຍອີ່ຫຼີ. ໂອ້ຍມາ ໂອ້ຍມາ. ອັນນີ້ຄືໄຂ່ປາ ໂຕ ປາເກັດແລບ ໝົກໃສ່ຜັກອີ່ຕູ່ນີ້ແຊບນີ້ເນາະ. ແຊບແລ້ວ ຢູ່ໄດ້ຕິດບໍ່ ຂີ່ຈັກຂຶ້ນໄປໂລດ. ໂອ້ຍ ຂຶ້ນໄວຂະໜາດ. ຈັບບໍ່ແລ້ວ ເຊັດເອົານີ້ແຫຼະ ມັນກິນແບບທຳມະຊາດ. ນີ້ ນີ້ທຳມະຊາດ ແນ່ ແຈ່ວເພິ່ນ ເຂົາວ່າແຈ່ວເພິ່ນນະ ແຈ່ວເພ ແຈ່ວເພ ແຈ່ວຂີ້ ແຈ່ວຂີ້ເນາະ ແຈ່ວເພ ຫຼືແຈ່ວຂີ້ ແນວແຊບເດ້. ແມ່ນຄວາຍກໍເພ ປາເດ້ເຂົາເອີ້ນຂີ້ ຄົນກິນເດ້ເພ. ຄວາຍກິນເຂົາເອີ້ນຫຍ້າ ຄົນກິນເຂົາຜັກ ຢ່າພາ ເປັນຕາຮ້ອນຫູດາກເລີຍເນາະ. ດຽວຖ້າເບິ່ງເພິ່ນເຮັດແລ້ວກັນເນາະ. ເອົາໄມ້ປີ້ງມາ ມັນຊິຂະໜາດເລີຍເນາະ. ປີ້ງກະດູກມາຜັກ ເຮັດແຈ່ວຈ້ຳ ຕັດໄດ້ໄມ້ບົງເຮີ້ຍ ຕັດປີ້ງໄມ້ບົງນະ. ຕອນນີ້ກະເພິ່ນກຳລັງຊອຍ ຮອດຂັ້ນຕອນຊອຍແລ້ວບັດນີ້ເນາະ. ມັນກະຊິກຽມເຄື່ອງປີ້ງໂຫປາ ຄັນເປັນເປັດນີ້ປີ້ງໂຫທ່າບີເດ້. ໄຂ່ທຸກປາເນາະ ມີໄຂ່ເນາະ ໄຂ່ໃນ ຜົມມະເກາະນີ້ ມາໃຫ້ກິນນີ້ ເອົາມາເລີຍ ກິນເບິດລະ ທຸກຄົນ ກິນກັບແຈ່ວ ເບິ່ງ ແຈ່ວຂີ້ ແຈ່ວເຜັດໆ ແຈ່ວເພ ອັນຊ່າງນະ ແຊບໆ ປາອາດຈະ ຊີ້ນມັນອາດຈະນຸ່ມໃນເນາະ. ເດີ ອັນນີ້ກະ ໂດນໆ ມາລົງເທື່ອໜຶ່ງ ອັນ ອີລຸງເຮົາຊິກັນມະເກາະນີ້ ເປັນຊີ້ນນີ້ ຊີ້ນປາສົດໆ ເລີຍ ປາໃຫຍ່ສຸດເລີຍ ໃຫຍ່ສຸດ 3 ໂລສຸດກໍໄດ້ ປາໃຫຍ່ສຸດໃນໜອງ. ໂອ້ ປາເພິ່ນປ່ອຍ ກໍໄດ້ ເຮົາກໍໄດ້ປັ່ນນ້ຳເນາະ ຖ້າບໍ່ປັ່ນນ້ຳອອກມັນຊິຂາວນີ້ ມີຄັກດອກ ຫົວໜ້າເຮັດໄງຫຼັງ ເມົາ ເຮັດຕີນຊິ ນີ້ຄືທີມງານທີ່ເຮົາມາຫາປາທຸກຄົນ ມ່ວນແຕ່ໄດ້ນີ້ ມັນຈືດແລ້ວ ພໍວ່າແຊບວ່າ ພໍ ເອີ ຢູ່ ຕອນນີ້ເຮົາກໍກຳລັງຊິກິນເຂົ້າທ່ຽງເລີຍທຸກຄົນເນາະ. ດຽວຖ້າອັນອີລຸງເຮົາຊິເຮັດສູ່ກິນນີ້ ຖ້າເທົ່າກິນນີ້. ທຸກຄົນ ຕອນນີ້ກໍແລ້ວແລ້ວນີ້ ມາກິນເຂົ້ານຳດຽວ. ຕອນນີ້ກໍກຳລັງຊຸມກັນຢູ່ເນາະ. ນີ້ຄືສູດຈ່ອຍຈ້ຳ ໂອ້ ເປັນຕາແຊບແທ້ນີ້. ນີ້ເດ້ ເຊີບໍ່ຕົວນັ້ນນະ ໂອ້ ເຊີ ເອີ ຈຸໄດ ເພື່ອວ່າຈະມັນດຳ ຈັກ ກໍຈະມັດຢູ່ບໍ່ລະເຊີ ຫອມໂລດ ເຂົ້າໂຄຕຳ ເຂົ້າຍັງ ຈົກມາແລ້ວແມ່ເຂົ້າ ມາ ມາ ທຸກຄົນ ຕອນນີ້ກໍທ່ຽງແລ້ວໄດ໋ນີ້. ເຮີ້ຍ ເພິ່ນວ່າເນາະ ແຈ່ວ ໂອ້ຍເນາະ ໄປກິນຂອງດິບບໍ່ນະ ຄືປີ້ງປາຄໍ ປີ້ງປາຄໍທຸກຄົນ ໂອ້ຍ ສຸດຍອດເລີຍນີ້. ຄົນໄທເຂົາວ່າປາເຫີ ປາຊ່ອນ ປາຊ່ອນບໍ່ ຄົນໄທວ່ານະ ປາຊ່ອນ ຍົກກິນໝົດແລ້ວເນາະ ປາຫຼາຍ ອີ່ມໄວ້ປານນະ. ຕອນນີ້ກະເຮົາກໍໄດ້ກິນເຂົ້າແລ້ວກັນເນາະ. ເອົ້າ ຄລິບນີ້ກໍຈົບເປັນພຽງເທົ່ານີ້ທຸກຄົນ. ຄລິບໜ້າກໍພໍ້ກັນໃໝ່ເດີເນາະ. ມື້ນີ້ກໍມ່ວນສຸດໆເລີຍ. ຄລິບນີ້ກໍພໍເນາະ. ເຂົ້າມາກໍຢ່າລືມກົດໄລ ກົດຊັບສະໄຄຣບ໌ ແລ້ວກໍກົດກະດິ່ງນີ້ເນາະ. ຄລິບນີ້ກໍຈົບ.